ຂົ້າຮອບທາງບ້ານນາຮອບໜຶ່ງ ທີ່ຂຶ້ນກັບເມືອງໄຊທານີເນາະ ນະຄອນຫຼວງວຽງຈັນ. ຫຼາຍແບບນີ້ທຸກມື້. ອັນນີ້ຈະຍ່າງນີ້ຄືວ່າຄົບຮອບ360 ອົງສາ ຂ້າພະເຈົ້າໄດ້ເລີ່ມໄດ້ຈຸດ. ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບ້ານນາ. ພົບກັນເຊັ່ນເກົ່າເຊັ່ນເຄີຍ, ມື້ນີ້ຈະນຳພາທ່ານຜູ້ຊົມໄປຮັບຊົມພິພິທະພັນລາວ, ຫໍພິພິທະພັນສິລະປະລາວ ຢູ່ພີ້ແຫຼະ. ກໍມາທາງທ່າງ່ອນ. ມື້ນີ້ກໍເປັນວັນທີ 20 ເດືອນ 6 ປີ 2026 ກໍໃຊ້ເວລາວ່າງໆ ມື້ພັກມື້ຜ່ອນ ແລະ ນຳພາທ່ານຜູ້ຊົມໄປຮັບຊົມຫໍພິພິທະພັນສິລະປະລາວ ຢູ່ທາງນີ້ແຫຼະ ທາງເຂົ້າຮອບທາງບ້ານນາຮອບໜຶ່ງ ທີ່ຂຶ້ນກັບເມືອງໄຊທານີເນາະ ນະຄອນຫຼວງວຽງຈັນ. ຄືທ່ານຜູ້ຊົມເຫັນນີ້ເປັນຖະໜົນມາແຕ່ໃນເມືອງພຸ້ນ ກໍຈະມາທາງປະຕູໄຊປະມານ24 ກິໂລແມັດ. ສ່ວນໄປທາງເບື້ອງນີ້ກໍຈະໄປສອດທາງໄປທາງທ່າງ່ອນ ບ້ານໄຮ່ ສອດພຸ້ນທາງບ້ານເກີນນີ້. ຕອນນີ້ກໍຖືວ່າມາຮອດທາງເຂົ້າແລ້ວ. ຈື່ງ່າຍໆ ທ່ານຜູ້ຊົມ ມາຈາກໃນເມືອງ ມາແລ້ວກໍຈະເຫັນປ້າຍ ຈະເຫັນປ້າຍບັກໃຫຍ່ເລີຍ ຈະມີປ້າຍວ່າຫໍພິພິທະພັນສິລະປະລາວ. ນີ້ກໍຈະມີປ້າຍໃຫຍ່ປ້າຍນ້ອຍ ເພິ່ນຂຽນໄວ້ຢູ່ໃນນີ້ ສັງເກດເບິ່ງວ່າເປັນປ້າຍສວຍງາມ. ແລ້ວກໍຈະພາທ່ານຜູ້ຊົມເຂົ້າໄປໃນພຸ້ນແຫຼະ ເຂົ້າໄປນີ້ປະມານ300 ແມັດ ແຕ່ວ່າເຂົ້າໄປນີ້300 ແມັດ ກໍຖືວ່າຈະເປັນທາງດີຫັ້ນແຫຼະ. ນີ້ມາເຫັນກໍຖືວ່າເປັນປ້າຍບັກໃຫຍ່ເລີຍ ບໍ່ໄດ້ຍາກ ບໍ່ໄດ້ຍາກ. ກໍຖືວ່າເຂົ້າມາ ເຂົ້າໄປໃນກໍຈະເປັນທາງປະມານນີ້ ໄປ ເຂົ້າໄປໃນພຸ້ນແຫຼະ. ບາດນີ້ຈະເປັນແບບໃດ? ຈຸດທາງເຂົ້ານີ້ກໍເຫັນເປັນແບບທາງຢາງ ຖືວ່າໄປມາໄດ້ສະດວກ ເປັນລົດເກັງ ລົດໃຫຍ່ ໄປມາສະດວກ ປະມານນີ້. ກໍຖືວ່າລົດໄປມາສວນ ແລ່ນສວນທາງກັນໄດ້. ຫໍພິພິທະພັນສິລະປະລາວ ແມ່ນຫ່າງຈາກໃຈກາງນະຄອນຫຼວງວຽງຈັນມາ24 ກິໂລແມັດ ມາທາງທ່າງ່ອນພີ້ເດີ. ເຂົ້າມາກໍຈະມີໝູ່ບ້ານຄົນເຕັມໝົດລະ ມີໝູ່ບ້ານຄົນເຕັມໝົດ. ຫ່າງຈາກທາງໃຫຍ່ເຂົ້າມານີ້ກໍພຽງ300 ແມັດ ບໍ່ໄດ້ຍາກເຂົ້າມາ. ໂອ້ ເຕັມໝົດແລ້ວເດ້ໝູ່ບ້ານຢູ່ນັ້ນ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບ້ານນາດ້ວຍດີສະເໝີມາເດີທ່ານຜູ້ຊົມ. ນີ້ບໍ່ແມ່ນລະບໍ່ນີ້ນະ? ເປັນບ່ອນຝາກລົດກວ້າງຂວາງ. ນີ້ກໍຖືວ່າເປັນອີກໜຶ່ງສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ ຈະມີຊາວທາງພາຍໃນ ແລະ ຕ່າງປະເທດທີ່ເຂົ້າມາຮັບຊົມ. ນີ້ມີທັງຄູບາອາຈານ ເພາະວ່າເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ ວັດຖຸອັນມີຄ່າທີ່ເພິ່ນສ້າງເປັນຫໍພິພິທະພັນແຫ່ງນີ້ຂຶ້ນ. ຮະ? ນີ້ເດ້ ນີ້ເດ້ ຝາກລົດກ່ອນ. ເອົາລົດຝາກໄວ້ນີ້ ຝາກລົດກ່ອນ. ຕອນນີ້ກໍໄດ້ເຂົ້າມາຮອດບ່ອນຈຸດທີ່ວ່າຈອດລົດຢູ່ທາງເບື້ອງໜ້າຫໍພິພິທະພັນສິລະປະລາວເປັນທີ່ຮຽບຮ້ອຍ. ໃນຈຸດນີ້ກໍເປັນສະຖານທີ່ກວ້າງຂວາງທີ່ວ່າຮອງຮັບນັກທ່ອງທ່ຽວ ແລະ ກໍເປັນບ່ອນຈອດລົດ. ພຸ້ນຈະເຂົ້າໄປໃນ ເພິ່ນກໍຈະມີປີ້ ມີປີ້ ຄືວ່າແລ້ວກໍຂີ່ລົດເຂົ້າໄປ. ແຕ່ຜ່ານມາກໍເຫັນແຕ່ຢູ່ໃນຊ່ອງຢູທູບອື່ນໆ ແລະ ທາງເຟສບຸກທີ່ໄດ້ເຫັນ, ແຕ່ຂ້າພະເຈົ້າເອງກໍເປັນຄັ້ງແລກໃນຊີວິດທີ່ຈະໄດ້ພາທ່ານຜູ້ຊົມມາຮັບຊົມຫໍພິພິທະພັນສິລະປະລາວນີ້ເອງ ທີ່ຢູ່ເຂດ ອັນນ່າ ບ້ານນາ ເມືອງໄຊທານີ ນະຄອນຫຼວງວຽງຈັນ. ນີ້ແຫຼະ ມາທາງທ່າງ່ອນພີ້ເດີ. ນີ້ກໍຈະມີນັກທ່ອງທ່ຽວມາຫຼາຍພໍສົມຄວນເດ້ນີ້ ກໍຊິເປັນບາງມື້ເປັນປົກກະຕິບໍ ປະມານນີ້. ໄປເບິ່ງວ່າປີ້ເທົ່າໃດ ປີ 2026 ຫຼືວ່າຍັງເປັນປີ້ລະແສນຄືແຕ່ກີ້ບໍ ໄປຖາມເບິ່ງ. ໂອ້ 120,000 120,000 ແລ້ວວະ. ຫົກຄົນຖືກເທົ່າໃດ? ຂີ່ລົດນະ. ຮະ? ເອີ ຂີ່ລົດ ແລ້ວແຕ່ ຂີ່ລົດກໍໄດ້. ຖືວ່າລາຄາອັບເກຣດຈະເປັນ ອັນນ່າ 120,000 ແລ້ວແມ່ນບໍ່ບາດນີ້? ເພິ່ນຂຶ້ນຕື່ມອີກ ຈາກເມື່ອກ່ອນຫັ້ນປີໜຶ່ງ 100,000 ກີບຕໍ່ຄົນ, ໃນປີ 2026 ນີ້ກໍປີໜຶ່ງ 120,000 ກີບ. ໂອ້ ກໍຖືວ່າມາທາງເບື້ອງໃນກໍມີອັນນ່າ ຮ້ານນັ່ງດື່ມ ກໍບໍ່ເປັນ ຈະເປັນເຄື່ອງດື່ມໃນຈຸດປິງເຊຍ. ກໍນອກຈາກນັ້ນກໍຈະມີຄູບາອາຈານມາທ່ຽວມາຊົມມາເບິ່ງ, ກໍຖືວ່າເປັນອີກໜຶ່ງສະຖານທີ່ທ່ອງທ່ຽວທາງດ້ານວັດທະນະທຳທີ່ມີນັກທ່ອງທ່ຽວຫຼາຍພໍສົມຄວນທີ່ມາຢ້ຽມມາຊົມແຫ່ງນີ້. ບັດນີ້ຈະໄດ້ຂີ່ລົດເຂົ້າໄປ ຈຶ່ງຈະ ຫຼືວ່າຊະຍ່າງກໍໄກເຕີບຫັ້ນແຫຼະ ໄປເບິ່ງກ່ອນ. ມາເບິ່ງເວລາເປີດ ກໍຈະເປີດເວລາ 8 ໂມງ 00 ຈົນຮອດ 17 ໂມງແລງປິດ. ຈະເຫັນປີ້ ພິພິທະພັນສິລະປະລາວ ລາຄາປີ້ເຂົ້າຊົມ ຜູ້ໃຫຍ່ 120,000 ພະສົງສາມະເນນ 50,000 ກີບ, ປະຊາຊົນລາວແມ່ນ 120,000 ກີບ, ຕ່າງປະເທດ 220,000 ກີບ, ລົດຂ້າມຂົວ 50,000 ກີບ. ໂອ້ ຂີ່ລົດຂ້າມລະ 50,000 ຖ້າວ່າບໍ່ຂີ່ກໍມີແຕ່ຍ່າງໄປ ໄກເດ້. ຢູ່ໃສລະບັດນີ້? ນັ້ນລະ ໄປ ຊື້ນ້ຳໄປເລີຍ. ຮະ? ຊື້ບໍ່? ກໍໄປຊື້ລະນີ້. ຮະ? ນ້ຳດື່ມນີ້ຕົວະ. ມັນເປັນຊານົມ ບໍ່ເອົາຊາມະນາວ. ຮະ? ຊາມະນາວ. ເອົາຊາມະນາວ. ພຸ້ນມີບ່ອນຂາຍ. ເອົາຫຍັງ? ຊາບໍ່? ຊາມະນາວ. ຊາມະນາວ. ໄປຊື້ຊາມະນາວ. ໂດຍ ເອີ້ນຍ່າງເລີຍ. ອັນນີ້ຮັກສາໄວ້ຄ່ະ. ໂດຍ ຍ່າງເລີຍ. ຍ່າງເລີຍ. ຂີ່ລົດຂ້າມໄປ ພິສຸມ ໄປບາດນີ້. ຂີ່ທາງໜ້າແລ້ວຈັ່ງຮອດໄວເນາະ. ໄປ ຂ້າມໄປ ນີ້ ຂີ່ລົດໄຟຟ້າ ເປັນຄັ້ງແລກທີ່ມາຊົມຫໍພິພິທະພັນສິລະປະລາວ. ຜ່ານມາກໍເຫັນແຕ່ຢູ່ໃນສື່ອອນລາຍທາງຢູທູບ ເຟສບຸກ. ມື້ນີ້ຂ້າພະເຈົ້າກໍໄດ້ນຳພາທ່ານຜູ້ຊົມຮັບຊົມ ພຸ້ນເນາະ ຂ້າມໄປພຸ້ນ. ນີ້ ຊິຍ່າງເອົາກໍໄດ້ ແຕ່ວ່າຢາກຂີ່ລົດ. ສັງເກດ ຄ່ອຍໄປຄ່ອຍມາ. ອີກໜຶ່ງບັນຍາກາດທີ່ຊ່ອງສະຫວັນບັນນາໄດ້ພາທ່ານຜູ້ຊົມມາຊົມ ພີ່ນ້ອງ ກໍຈະມີບໍລິການ 50,000 ກີບ ຖ້ຽວໜຶ່ງ. ກໍຄືເສັ້ນທາງນີ້ກໍໄດ້ມີການປັບປຸງຈອດຕື່ມ ເພື່ອຫຼີກລ່ຽງອຸບັດຕິເຫດທີ່ອາດຈະເກີດຂຶ້ນ ກໍໄດ້ປັບປຸງເສັ້ນທາງ. ໂອ້ ເຫຼັກມັນດີດຂຶ້ນເນາະ ໄດ້ຈອດຕະຫຼອດ. ກຳລັງປັບປຸງເພື່ອໄປມາໄດ້ສະດວກ ກໍຈະມີຊ່າງປັບປຸງປະຈຳຢູ່ໃນຂົວຂ້າມໄປຫາຈຸດເຈນພຸ້ນ. ນີ້ກໍນ້ຳ ໜອງເສື່ອມ ໜອງເສື່ອມນີ້ເນາະ ເປັນໜອງເສື່ອມທີ່ຂຶ້ນກັບບັນດາເມືອງໄຊທານີ ນະຄອນຫຼວງວຽງຈັນ. ຈະມີທ່ຽວໄປນີ້ ເຮືອທີ່ນັ່ງເຮືອທ່ຽວຊົມວິວ ຈະມີນັກທ່ອງທ່ຽວ ເພິ່ນກໍຈະໄປທ່ອງທ່ຽວ ຈະມີປ້າຍເຕືອນຢູ່ໃນນີ້. ເພາະວ່າທາງຂ້າມນີ້ເພິ່ນກໍໃຊ້ເປັນແບບໃສ່ ປູກປູ ຈະບໍ່ໄດ້ກໍ່ເປັນຮາກຖານຂຶ້ນມາ. ສັງເກດ ເປັນການລູບໂນນລູບໂນນແບບຊີ້ ປານຂີ່ໂອນຊາ. ສ່ວນໄປທາງເບື້ອງນັ້ນກໍຈະເຫັນເປັນຕູບ ເປັນຕູບທີ່ເປັນຮ້ານອາຫານ ທີ່ເປັນຮ້ານອາຫານຢູ່ຈຸດນັ້ນ. ຖືວ່າຖ້າວ່າອອກໄປ ເຮົາກໍເຂົ້າໄປພຸ້ນ ໄປຊົມ. ນ້ຳເລິກ ຫ້າມປີນຮາວປີນຮົ້ວ ຫ້າມເດັດຂາດ ເອີ້ນວ່າຫ້າມປີນຮົ້ວປີນຮາວ. ເຂດນີ້ນ້ຳເລິກເດ້ ເຂດນີ້ນ້ຳເລິກ ເພິ່ນກໍຂຽນປ້າຍຫ້າມ. ປ້າຍແຕ່ລະຈຸດ ແຕ່ລະຈຸດ ເພື່ອເຕືອນນັກທ່ອງທ່ຽວທີ່ເຂົ້າມາຮັບຊົມ ຕ້ອງໄດ້ເບິ່ງຕາມກົດລະບຽບຂອງເພິ່ນ. ຫຼາຍແບບນີ້ທຸກມື້ ຕອນເປີດໃໝ່ແຮ່ງຫຼາຍເດ້ ຕອນເປີດໃໝ່ຖືວ່າແຮ່ງຫຼາຍ. ບາດນີ້ກໍຈະໄດ້ຄ່ອຍຊົມເຂົ້າໄປເບື້ອງໃນພຸ້ນລະ. ນີ້ກໍຈະເປັນແຜນອະນາຄົດ ເພິ່ນຈະເຮັດເປັນຕູບ ເປັນຮ້ານອາຫານເດ້. ຮອດແລ້ວຕອນນີ້ ບັດນີ້ຍ່າງເຂົ້າໄປ. ຮະ ເອົາ ໄປ ເຂົ້າໄປເບິ່ງໃນ. ໂອ້ ໂຕນີ້ເປັນຈຸດອັນນັ້ນເດ້ ເຊົ່າຢາກເຊົ່າຊຸດຕ່າງໆ ຈະເປັນ ມາເບື້ອງໃນກໍຈະມີເຮືອນລາວເຊົ່າຊຸດ ຖ້າວ່າເຊົ່າລະຖ່າຍຮູບກໍແລ້ວແຕ່ ບໍ່ເຊົ່າກໍບໍ່ເປັນຫຍັງ ເພິ່ນເປັນເຮັດຈຸດໃຫ້ມີການເຊົ່າຮູບ ແລ້ວກໍຮ້ານຖ່າຍຮູບແຫ່ງການເວລາ. ຮ້ານຖ່າຍຮູບແຫ່ງການເວລາ ເພິ່ນວ່າ ເອົາຕີຄວາມໝາຍໃຫ້ແດ່. ແຫ່ງການເວລານີ້ນະ ແຕ່ວ່າແຫ່ງການເວລາ ທີ່ຈິງເພິ່ນປ່ຽນແຫ່ງການເວລາ. ກໍຈະມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ມາຮັບຊົມນີ້ ກໍຈະໃສ່ຊຸດລາວ ບາງຄົນກໍມາໃສ່ຊຸດລາວ ແລະ ຖ່າຍຮູບທີ່ເປັນທີ່ລະນຶກທີ່ວ່າໄດ້ມາເຫັນມາຊົມຢູ່ໃນຫໍພິພິທະພັນສິລະປະລາວທີ່ໜອງເຊື່ອມ ເມືອງໄຊທານີ ນະຄອນຫຼວງວຽງຈັນ. ນອກຈາກນັ້ນແລ້ວ ຖ້າວ່າຖ່າຍຮູບ ເຮົາກໍມາຮັບຮູບຢູ່ຈຸດນີ້ ຈະເປັນຈຸດທີ່ວ່າບໍລິການຂອງເພິ່ນ. ບໍ່ຖ່າຍກໍແລ້ວແຕ່. ຈຸດຖ່າຍຮູບຟຣີ ຫໍພິພິທະພັນສິລະປະລາວ. ເອົາ ລຸງບໍ່ຖ່າຍນຳ. ເອົ້າ ຄືວ່າມີຫ້າມຖ່າຍຮູບບໍ່ວະ? ຮະ? ຫ້າມຖ່າຍຮູບຈັ່ງໃດ? ບໍ່ໃຫ້ຄົນຖ່າຍຮູບ ວ່າຢູ່. ດຽວມີນັ້ນຢູ່. ນີ້ທາງເບື້ອງໜ້າກໍຈະເປັນ ໂອ້ ແກະສະຫຼັກນະ ສວຍງາມ. ມາທາງນີ້ກໍຈະເປັນຕົ້ນໄມ້ ນີ້ທາງອ້ອມຮອບ ເປັນອ້ອມຮອບຈະແກະສະຫຼັກໄມ້ ຈະມີພະຢືນ ທີ່ວ່າຖືດອກບົວ ນີ້ເປັນແກະສະຫຼັກ ຊຶ່ງເປັນສີໄມ້ລາຍມືຂອງຄົນລາວ ທີ່ວ່າແກະສະຫຼັກແລ້ວມາຕັ້ງຢູ່ໃນຈຸດນີ້. ມາເບິ່ງຮູບໂສມເບື້ອງນອກ ໂອ້ ລະຄັງໃຫຍ່ ເປັນລະຄັງໃຫຍ່. ຫັ້ນກໍຈະເປັນແກະສະຫຼັກຈາກນົກຍູງ ນົກຍູງຈະເປັນລະຄັງໃຫຍ່ຢູ່ທີ່ນີ້. ເຂົ້າໄປເບື້ອງໃນໄປ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາ ຈະຈັດສັນສັນຫາຊອກຫາສະຖານທີ່ມາໃຫ້ທ່ານຜູ້ຊົມ. ມາ ຖ້າຢູ່ໃນນີ້ກໍຈະເປັນກົດລະບຽບຂອງເພິ່ນເນາະ ກໍຈະມີຫ້າມ ນີ້ຈະມີລະບຽບໃນຫ້າມຈັບບາຍ, ຫ້າມສູບຢາ, ຫ້າມປະກາຍໄຟ, ຫ້າມສົ່ງສຽງດັງ, ຫ້າມສັດລ້ຽງ, ຫ້າມຖິ້ມຂີ້ເຫຍື້ອ. ກໍຖືເປັນເລື່ອງປົກກະຕິພີ່ນ້ອງ ກົດລະບຽບ ບໍ່ວ່າແຕ່ສະຖານທີ່ແຫ່ງໃດ ເພິ່ນກໍມີກົດລະບຽບຂອງເພິ່ນ. ສຳຄັນແມ່ນເລື່ອງຄວາມສະອາດ ແລະ ສິ່ງຂີ້ເຫຍື້ອຕ່າງໆ. ໂອ້ ນີ້ກໍຈະເປັນຮູບປັ້ນ ຊິເປັນຮູບປັ້ນລັກສະນະຕ່າງໆ. ທີ່ຈິງແລ້ວກໍຈະເປັນແບບງານບຸນນີ້ ເຫັນບຸນພະເວດມີຈັບຂັນໝາກເບັງ ເປົ່າຂຸ້ຍ ຕີກອງ ຫຼິ້ນສຽງພິນອື່ນໆ ຈະເປັນຂະບວນແຫ່ໃນງານບຸນຕ່າງໆ ເຊິ່ງເປັນຮີດຄອງປະເພນີຂອງລາວທີ່ເພິ່ນໄດ້ແຕ້ມແຕ່ງ ເສີມໃຫ້ທ່ານຜູ້ຊົມໄດ້ຮັບຊົມ. ນີ້ກໍຖືວ່າເປັນສີໄມ້ລາຍມືທີ່ເຮັດໃຫ້ຄົນລຸ້ນຫຼັງ ແລະ ໃນອະນາຄົດໄດ້ຮັບຊົມ. ແຕ່ເຮົາມາເຫັນທາງສະພາບທາງເບື້ອງນອກ ກໍຖືວ່າເປັນອີກຈຸດທີ່ໜ້າຊົມແຫຼະ, ແຕ່ວ່າຈະເຂົ້າໄປເບື້ອງໃນ ເບິ່ງສັງເກດເສົາການຕົກແຕ່ງນີ້ ກໍເປັນທາສີຄຳ ແລະ ພົ່ນສີຂີ້ເຖົ້າໃສ່ຈຸດນີ້ ສັງເກດ. ທີ່ຈິງແລ້ວກໍມີນັກທ່ອງທ່ຽວມາຫຼາຍພໍສົມຄວນນະ ທັງພາຍໃນ ແລະ ຕ່າງປະເທດທີ່ມາຮັບຊົມ. ເບື້ອງນອກກໍຈະເປັນຮູບປັ້ນຊ້າງ ບໍ່ແມ່ນປັ້ນ ເປັນແກະສະຫຼັກຈາກໄມ້ ເອົາໄມ້ມາແກະເຮັດເປັນຊ້າງ ທາງເບື້ອງໜ້າ. ໄປ ເຂົ້າໄປເບື້ອງໃນບາດນີ້. ເອົາຕຳດຽວ. ເຂົ້າໄປເບື້ອງໃນເປັນແນວໃດ ໄປເບິ່ງແບບເຕັມຕາ ເຕັມທີ່ ເຕັມຮູບແບບ. ກໍຈະເລາະໄປທາງ ໂອ້ ເຂົ້າມາກໍຈະເປັນ ເປັນແບບເຢັນໆ ແບບເຢັນໆເລີຍ ຖືວ່າລົມພັດນີ້ວິວໆ. ບາດນີ້ຈະພາຜູ້ຊົມເລາະອອກຈາກຄອງໃຫຍ່ແລ້ວລົງໄປພຸ້ນ ໄປ. ຄອງໃຫຍ່ນີ້ໜ້າຕັດນີ້ເກືອບ 4 ແມັດ ໜ້າຕັດ 4 ແມັດ ແຕ່ທຸກຢ່າງມີແຕ່ວ່າເຮົາເບິ່ງໄດ້ ແຕ່ວ່າຫ້າມຈັບ. ຖ້າວ່າຈັບນີ້ ເຈົ້າຈັບ ຂ້ອຍຈັບ ມັນຈະເຮັດໃຫ້ອັນນ່າ ວັດຖຸປະດັບປະດາຢູ່ໃນຫໍພິພິທະພັນສິລະປະລາວນີ້ ມັນຈະເກົ່າເສົ້າໝອງ ກໍຕ້ອງປະຕິບັດຕາມກົດລະບຽບຂອງເພິ່ນ. ນີ້ກໍຈະເປັນປະຫວັດຫຍໍ້ ພິສິດ ໄຊຍະທິດ ນີ້ກໍຖືວ່າແຕ່ປີ 1960 1960 ຂຶ້ນມາພິສິດໃນໄວເດັກ 70 75 75 82 ໃນປີ 82 ເປັນປີຂ້າພະເຈົ້າໄດ້ ເປັນປີເກີດຂອງຂ້າພະເຈົ້າເອງ 90 ນີ້ ຈະມີຮູບຕ່າງໆເພິ່ນນີ້ແຫຼະ 2005 2015 ຮອດ 2025. ນີ້ກໍຈະເປັນອັນນ່າ ເລື່ອງລາວທີ່ລາຍລະອຽດໃນປຶ້ມຂອງທ່ານພິສິດ ໄຊຍະທິດ ຈຶ່ງເປັນເລື່ອງຂອງເພິ່ນທີ່ຂຽນໄວ້. ໂອ້ ສວຍງາມ ຖືວ່າເບິ່ງສອງຟາກຂ້າງຂາ ເບື້ອງຊ້າຍເບື້ອງຂວາກໍງາມອີ່ຫຼີ. ຜ່ານມາກໍຂ້າພະເຈົ້າເອງກໍເຫັນພຽງແຕ່ຢູ່ໃນສື່ອອນລາຍທາງຢູທູບອື່ນໆ ແລະ ທາງເຟສບຸກ. ກໍມື້ນີ້ເປັນວັນທີ 20 ເດືອນ 6 ປີ 2026 ກໍມື້ພັກມື້ຜ່ອນໃຊ້ເວລາມາຮັບຊົມ ໄດ້ພາ FC ທາງພາຍໃນ ແລະ ຕ່າງປະເທດມາຮັບຊົມເຊັ່ນກັນ. ນີ້ຖືວ່າເປັນເສດໄມ້ ເປັນຮາກໄມ້ ເປັນໄມ້ດູ່. ສັງເກດເບິ່ງ ເພິ່ນກໍໄດ້ມາແກະສະຫຼັກເປັນຮູບເສືອ ຮູບສິງ ຮູບອື່ນໆ. ນີ້ກໍຖືວ່າເປັນຈຸດໜຶ່ງທີ່ວ່າຍອມຮັບວ່າສວຍງາມອີ່ຫຼີ. ສັງເກດເບິ່ງ ເອົາໄປຕາມລາຍຂອງໄມ້ ເພິ່ນແກະໆ ແຕ່ກາບມັນອອກ ແລ້ວກໍໄປຂວດໆໄປຕາມນັ້ນເອງ ໄປຕາມເນື້ອໄມ້ເລີຍ. ກໍຄືເປັນແບບເສືອ ເປັນເສືອ ເປັນສິງ. ໂອ້ ສຸດຍອດເລີຍ. ເບິ່ງໄດ້ເດີ ຫ້າມຈັບ ຫ້າມຈັບ ຫ້າມບາຍ. ກໍຄືວ່າແຫຼະ ຖ້າວ່າຈັບບາຍກໍເຮັດໃຫ້ເປື້ອນ ເຮັດໃຫ້ເປື້ອນສະຖານທີ່ແຫ່ງນີ້. ສຸດຍອດທຸກຢ່າງ. ຈຸດນີ້ກໍຈະໄດ້ເບິ່ງແບບເຕັມຕາ. ໂອ້ ສຸດຍອດ. ສົມຄ່າສົມລາຄາ 120,000 ກີບຕໍ່ຄົນ. ຖ້າເປັນຕ່າງຊາດກໍ 250,000 ກີບ. ບາດນີ້ກໍຈະອ້ອມຮອບໄປທາງເບື້ອງນີ້ ໄປທາງເບື້ອງນີ້ກ່ອນ. ເບິ່ງຈຸດແຕ່ລະຈຸດ ເພິ່ນກໍຈະມີອັນນ່າ ຊີວະປະຫວັດ ເພິ່ນກໍຈະໄດ້ຂຽນ. ນີ້ກໍຈະເປັນພະແມ່ກວນອິນແຫ່ງພອນອັນເປັນມົງຄຸນ. ພະແມ່ກວນອິມ. ອໍ ເປັນພະແມ່ກວນອິມ ແຕ່ລະຈຸດເພິ່ນກໍໄດ້ຂຽນບົ່ງບອກໃຫ້ເຮົາຮັບຊາບຮັບຮູ້. ນີ້ກໍຈະເປັນໄມ້ແຕ້ຂ່າພະໂພທິທຳ ຫຼືວ່າຕັກນອກ ໄມ້ແຕ້ຂ່າພະໂພທິທຳ. ນອກຈາກນັ້ນແລ້ວ ຢູ່ໃນຝາຜະໜັງຂອງຫໍພິພິທະພັນແຫ່ງນີ້ ເພິ່ນກໍທຸກຈຸດທຸກມຸມ ເພິ່ນກໍໄດ້ມີການແຕ້ມດ້ວຍສີໄມ້ລາຍມືນີ້ ກໍຖືວ່າ ໂອ້ ສຸດຍອດງາມເດັ່ນຕະການ. ນີ້ຈະເປັນຕັກໜໍ່ຈາກໄມ້ແຄນ ຕັກໜໍ່ຈາກໄມ້ແຄນ. ກໍສາມາດຢຸດວິດີໂອແລ້ວກໍອ່ານໄດ້ ທ່ານຜູ້ຊົມ. ນີ້ ມາເບິ່ງນີ້ ຄຸ້ນໆ ໄປເບິ່ງໃກ້ໆ ແມ່ນຫຍັງ? ນີ້ກໍຈະເປັນເນເຟີນິຕິ ຄວາມງາມເໜືອການເວລາ ເນເຟີຕິຕິ ເນເຟີຕິຕິ ໄມ້ແຄນເຮືອ ຈາກແຂວງວຽງຈັນ ເພິ່ນເຮັດມາ. ກໍຖືວ່າຄ່ອຍຊົມ ຄ່ອຍເບິ່ງ ຄ່ອຍແຍງຈຸດນີ້. ນີ້ກໍຈະເປັນໄມ້ຫຍັງນີ້? ອໍ ຄືບໍ່ໄດ້ຂຽນໃສ່ ແມ່ນຫຍັງ? ທ່ານຜູ້ຊົມຮູ້ກໍສະແດງຄວາມຄິດເຫັນ ແມ່ນຫຍັງ? ເພິ່ນບໍ່ໄດ້ມີປະຫວັດຫຍັງຢູ່ໃນນີ້ເດ້. ແຕ່ວ່າທຸກຢ່າງທີ່ວ່າຢູ່ໃນຈຸດນີ້ຈະເປັນແກະສະຫຼັກຈາກໄມ້ທັງນັ້ນເລີຍ. ບາດນີ້ຈະອ້ອມຮອບທາງເບື້ອງນອກນີ້ກ່ອນ, ອ້ອມຮອບໄປພຸ້ນ, ຊົມພຸ້ນ ແລ້ວຈັ່ງຈະເຂົ້າໄປເບິ່ງເປັນຈຸດເປັນຫ້ອມເປັນບາງບ່ອນ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີ. ນີ້ກໍຈະເປັນເສົາປະດັບ ສອງ ສີ່ ຫົກ ແປດ ແປດເສົາຢູ່ໃນຈຸດກາງ ເພິ່ນມີການປະດັບປະດາສວຍງາມນີ້ ທີ່ເປັນເສົາເອກເສົາຄ້ຳຢູ່ຫັ້ນ ກໍຖືວ່າຈຸກຈຸດເພິ່ນເປີດໄຟສາດໃສ່ ຖືວ່າສວຍງາມອີ່ຫຼີ. ຕອນນີ້ຈະພາທ່ານຜູ້ຊົມເລາະອ້ອມໃນບໍລິເວນນີ້, ຫຼັງຈາກນັ້ນຈະເຂົ້າໄປເປັນຈຸດນີ້ ໜຶ່ງ ສອງ ສາມ ສີ່ ຫ້າ ມີຫ້າຈຸດອ້ອມຮອບ ວ່າຈະເປັນແບບໃດ. ກໍຖືວ່ານັກທ່ອງທ່ຽວນີ້ຫຼາຍທຸກມື້ ຄືແບບນີ້ແຫຼະ, ກໍຈະມີທາງພາຍໃນ ແລະ ຕ່າງປະເທດ. ກໍຖືວ່າເພິ່ນໄດ້ເປີດມາເກືອບຈະໄດ້ 2 ປີແລ້ວ ຫໍພິພິທະພັນສິລະປະລາວ ຢູ່ທີ່ເຂດບ້ານນາ ເຂດເມືອງໄຊທານີ ນະຄອນຫຼວງວຽງຈັນ ມາທາງທ່າງ່ອນ. ນີ້ ເຮົາກໍສາມາດເຂົ້າໄປເບື້ອງໃນ ນັ່ງເປັນຈຸດນັ່ງໃຫ້ຖ່າຍຮູບຢູ່ຈຸດນັ້ນ. ນີ້ຈະເປັນປູກໄມ້ແດງເສື້ອ. ໂອ້ ໄມ້ແດງ ຈະເປັນໄມ້ແດງ. ແຕ່ລະຈຸດແຕ່ລະໄມ້ທີ່ເພິ່ນມາສະແດງຢູ່ໃນນີ້ ກໍຖືວ່າເພິ່ນກໍໄດ້ຂຽນເຈົ້າແມ່ກວນອິມ ເປັນເຈົ້າແມ່ກວນອິມອີກ. ກໍຖືວ່າໃນຕອນນີ້ຈະພາທ່ານຜູ້ຊົມມາຮັບຊົມທາງຂອບເຂດໂຖງໃຫຍ່ກ່ອນ, ຈະຍ່າງຄົບຮອບ 360 ຕອນຕໍ່ໄປຈະເຂົ້າໄປເບື້ອງໃນພີ່ນ້ອງ. ພຸ້ນ ຕອນຕໍ່ໄປຈະລົງໄປລຸ່ມພຸ້ນ ຈຸດເບື້ອງລຸ່ມ. ບັດນີ້ຈະເອົາອ້ອມຮອບຕົວນີ້ 360 ອົງສາກ່ອນ. ຖືວ່າໄດ້ມາເຫັນກັບຕາກັບຫໍພິພິທະພັນສິລະປະລາວ ທີ່ຢູ່ເຂດໜອງເຊື່ອມ ເມືອງໄຊທານີ ນະຄອນຫຼວງວຽງຈັນ. ເປັນອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບ້ານນາໄດ້ມີໂອກາດພາທ່ານຜູ້ຊົມມາຮັບຊົມພ້ອມໆກັນ. ກໍຖືວ່າ ໂອ້ ຈຸດນີ້ເພິ່ນບໍ່ໃຫ້ຂຶ້ນໄປຖ່າຍ ໄປນັ່ງເນາະ. ບາງຈຸດຂຶ້ນນັ່ງ. ນີ້ເປັນອັນນ່າ ນາງແກ້ວ ນາງແກ້ວ. ກໍຈະເອົາພາບແບບໂດຍລວມແບບໄວໆ ແບບຊິ ກໍໄດ້ຫ້ອງໂຖງໃຫຍ່ ກໍຖືວ່າມາໃຫ້ຜູ້ຊົມໄດ້ຮັບຊົມ. ທຸກຢ່າງທີ່ເພິ່ນວາງສະແດງຢູ່ໃນນີ້ຫ້າມຈັບ ທີ່ວ່າຫ້າມຈັບ ກໍຖືວ່າເບິ່ງໄດ້ ຫ້າມຈັບ ຖ່າຍຮູບຖ່າຍຮອຍໄດ້ ແຕ່ວ່າຫ້າມຈັບ. ກໍຖືວ່າເຂົ້າມາທ່ຽວຊົມກໍຕ້ອງປະຕິບັດຕາມກົດລະບຽບຂອງເພິ່ນທີ່ວາງໄວ້. ນີ້ກໍຈະເປັນໄມ້ເຕະຂາ ນາງອັບສອນ ກວ່າຈະເປັນອັນນ່າ ຮູບ ຫຼືວ່າແກະສະຫຼັກແຕ່ລະອົງມາໄດ້ກໍບໍ່ແມ່ນງ່າຍພີ່ນ້ອງ, ຕ້ອງເປັນນັກສິລະປະຂອງສີໄມ້ລາຍມືຂອງຄົນລາວ, ນັກປະຕິມາກຳທີ່ວ່າແບບໃຈເຢັນແທ້ໆ ຈຶ່ງສາມາດເຮັດໄດ້ປານນີ້. ເອົາຄົນໃຈຮ້ອນມາເຮັດບໍ່ໄດ້, ປະເພດນີ້ຕ້ອງເປັນຄົນໃຈເຢັນໆ ເປັນແບບໃຈເຢັນໆ ຕ້ອງໃຈມັກ ຈຶ່ງສາມາດເຮັດຮູບອອກມາແບບສວຍງາມ. ກໍຖືວ່າມີຜູ້ຄົນຊົມເບິ່ງແຕ່ລະຈຸດແຕ່ລະບ່ອນ ຖ່າຍຮູບຖ່າຍຮອຍຢູ່ແບບຊີ້ ນີ້ສັງເກດເບິ່ງ ເປັນຕາມ່ວນໃດ໋. ນອກຈາກຢູ່ໃນຂອບເຂດດ້ານໃນແລ້ວ ໃນທາງເບື້ອງນອກກໍເພິ່ນກໍໄດ້ ໂອ້ ເປັນໄມ້ເປືອຍ ເພິ່ນປູກເປັນໄມ້ເປືອຍອ້ອມຮອບຢູ່ໃນນີ້ ກໍຖືວ່າທາງເບື້ອງນອກ ເປັນທາງເບື້ອງນອກ. ເຂົ້າໄປນີ້ກໍຈະເປັນຫ້ອງນ້ຳນີ້ ທຸກຢ່າງຢູ່ໃນນີ້ກຽມພ້ອມ ສະດວກສະບາຍທີ່ຮອງຮັບນັກທ່ອງທ່ຽວທີ່ເຂົ້າມາຮັບທ່ຽວຢູ່ໃນນີ້ເອງ. ຖ້າເຮົາແນມຈາກເບື້ອງໃນ ເບື້ອງນອກເຂົ້າໄປໃນນີ້ ເປັນແບບຊີ້. ບັດນີ້ຈະຍ່າງ ຄືວ່າຄົບຮອບ 360 ອົງສາ ຂ້າພະເຈົ້າໄດ້ເລີ່ມໃນຈຸດນີ້ ອ້ອມຮອບເປັນທີ່ຮຽບຮ້ອຍ. ບັດນີ້ຕອນຕໍ່ໄປຈະພາທ່ານຜູ້ຊົມເຂົ້າໄປເບື້ອງໃນແຕ່ລະຈຸດແຕ່ລະບ່ອນ. ໄປພຸ້ນບາດນີ້. ກ່ອນອື່ນໝົດເຮົາເຂົ້າມາກໍຈະມາເບິ່ງແຜນທີ່ ແຕ່ລະຈຸດເພິ່ນກໍຈະບອກແຜນທີ່ຢູ່ໃນນີ້ ເພື່ອສະດວກສະບາຍທີ່ເຮົາຈະໄດ້ເຂົ້າໄປ. ນີ້ກໍຈະເປັນແຜນທີ່ນີ້ ແຜນທີ່ຈັດວາງສະແດງ ມັນມີຊັ້ນໜຶ່ງ ແລະ ຊັ້ນສອງ ກໍຖືວ່າຊັ້ນສອງຈະມີຫ້ອງປະຊຸມ, ຈຸດປະຊາສຳພັນ, ຫ້ອງປະຫວັດຄວາມເປັນມາ, ຫ້ອງສິລະປະ, ຫ້ອງໂຖງສິລິມົງກຸນ ແລະ ຫ້ອງພຸດທະຄານ. ສ່ວນຊັ້ນທີໜຶ່ງຈະເປັນຫ້ອງອະລຸນວັນໃໝ່, ຫ້ອງທໍລະນີ, ຫ້ອງວິປັດທະນາ, ຫ້ອງນິລັນດອນ, ຫ້ອງຮັ່ງມີສີສຸກ, ຫ້ອງສີວະລີ. ສັງເກດກໍສາມາດຢຸດວິດີໂອ ແລະ ເບິ່ງໄດ້ ແຕ່ລະຈຸດເຂົ້າມາຈະເປັນ ນີ້ເປັນລິບລົງໄປພຸ້ນ ທາງເບື້ອງໜ້າ. ໄປ ຍ່າງໄປຊື່ໆພຸ້ນບາດນີ້. ສັງເກດເບິ່ງເສົາແຕ່ລະເສົານີ້ ການຕົກແຕ່ງຖືວ່າທຸກຈຸດທຸກມຸມເພິ່ນກໍເຮັດເປັນແບບແກະສະຫຼັກອ້ອມຮອບ ຖືວ່າບໍ່ໄດ້ຈົ່ງໃຫ້ເປັນແບບວ່າງໂລ່ງ ກໍເປັນສິລະປະສີໄມ້ລາຍມືທີ່ເພິ່ນໄດ້ສ້າງມາໃຫ້ຄົນລຸ້ນໃໝ່ໄດ້ເຫັນ. ເຂົ້າມາໃນນີ້ກໍເຢັນນະ ເຢັນໆ ເປັນແບບເປີດແອເດ້ ເຢັນໆ ລົມພັດ. ກໍຖືວ່າມານີ້ກໍສາມາດເຊົ່າຊຸດ ເຊົ່າຊຸດໜຶ່ງຊຸດຖ່າຍຮູບໄດ້. ໄປ ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ ການນຳສະເໜີວິດີໂອຕອນນີ້ຈະຂໍຈົບພຽງເທົ່ານີ້ ພົບກັນໃໝ່ຕອນຕໍ່ໄປ. ຕອນຕໍ່ໄປຈະພາທ່ານຜູ້ຊົມເຂົ້າໄປຈຸດນັ້ນ ແຕ່ຕິດຕາມຕໍ່ໄປ. ມາຮອດນີ້ຂໍລາ ບາຍບາຍ.